ຊ່ວງນີ້ກະຮອດລະດູຝົນອັນດີລະເນາະທຸກຄົນ. ລະດູຝົນ ຍາມຝົນລະ ຊ່ວງເຮັດໄຮ່ເຮັດນາລະທຸກຄົນ. ນີ້ເຕັມ ສະບາຍດີເຈົ້າທຸກຄົນ ສະບາຍດີ FC ຊ່ອງບຸນດິນດີເນາະ. ມື້ນີ້ກະປູກມັນຮຽບຮ້ອຍເນາະ ຕອນເຊົ້າກະມາເປີດຄລິບຕອນແລງໆ ທຸກຄົນເດ້. ຊິພາທຸກຄົນມາເບິ່ງບ່ອນເຮົາປູກມັນເນາະ. ມັນຊິເປັນຈັ່ງໃດເນາະ. ໂຕເກີດກະເກີດ ໂຕປົ່ງໜໍ່ກະປົ່ງໜໍ່ລະທຸກຄົນ ໂຕບໍ່ທັນປົ່ງກະບໍ່ທັນປົ່ງຢູ່ ຈັກຊິເປັນແນວໃດເນາະ. ນີ້ ໂຕນີ້ເຮົາກະເອົາໄວ້ເສີມນຳ ບາງເທື່ອມັນຕາຍວ່າຊັ້ນຊະນີ້ ໂຕມັນຕາຍເນາະ ໂຕໜໍ່ ໂຕເຮົາເອົາກ່ອນມັນຊິເປັນຫຍັງວະ ລຳມັນຊິລຳນ້ອຍນະ ຢ້ານມັນຕາຍ ເຮົາກະເລີຍເອົາໄວ້ເສີມເນາະ. ໂຕພັງນັ້ນກະຊິເອົາໄວ້ໃຫ້ລູກເນາະທຸກຄົນ. ນີ້ ຮຽນກັນຢູ່ຫັ້ນເນາະ ກະເອົາໄວ້ແດ່ເນາະ ເພື່ອວ່າຢ້ານຂອງເຮົາມັນຕາຍ ກະເລີຍພໍໄດ້ເອົາເສີມກັນເດີ. ມາເບິ່ງນຳກັນເນາະ. ນີ້ ໂຕຂຶ້ນກະຂຶ້ນລະໄດ໋ທຸກຄົນ ໂຕຕາຍກະຕາຍນຳເນາະ ຈະໃຫ້ເບິ່ງ. ນີ້ ໂຕປົ່ງໜໍ່ລະເນາະທຸກຄົນ ປົ່ງໜໍ່ນຳ ນີ້ແດ່ ປົ່ງລະ ບັດໂຕນີ້ຫາບໍ່ທັນປົ່ງຢູ່. ອັນນີ້ລຳໃຫຍ່ກວ່າເນາະ ແຕ່ວ່າບໍ່ທັນປົ່ງ ໂຕນີ້ລຳນ້ອຍ ແຕ່ວ່າປົ່ງແດ່ລະ ປົ່ງລະໃບໜຶ່ງ ໂຕນີ້ກະປົ່ງໃບໜຶ່ງລະ ຊິແຕກຕ່າງກັນຢູ່ໜ້ອຍໜຶ່ງເນາະທຸກຄົນ. ນີ້ ຄົນລະສາຍພັນເນາະ ໂຕນີ້ຟັນຕາ ຂົນຕາງ່ອນເນາະທຸກຄົນ. ກະເກີດກ່ອນນະ ນີ້ ຈຸ່ມ ໂຕຟັນແດງ ຄັນໂຕບໍ່ສົມບູນແດ່ກະບໍ່ທັນໄດ້ຂຶ້ນເນາະ ກຳລັງຂຶ້ນ. ນີ້ ໂຕນີ້ບໍ່ທັນຂຶ້ນຢູ່ເນາະ ຊິໄດ້ເອົາມາເສີມໂຕຈັ່ງຊີ້ແຫຼະທຸກຄົນ ເອົາເສີມ ນີ້ ມັນກະເກີດຢູ່ ແຕ່ວ່າມັນຫາກຊິບໍ່ສົມບູນເນາະ ຄິດວ່ານະ. ນີ້ເດ້ ກະຊິເອົາມາເສີມ ເພາະວ່າໝູ່ມັນປູກນຳກັນ ມັນກະຂຶ້ນແລ້ວເດ້ນີ້ ເຫັນບໍ່? ນີ້ ໂຕໃຫຍ່ເນາະ ໂຕຊິໄດ້ຕັດນີ້ກະຂຶ້ນຢູ່ ແຕ່ວ່າມັນຂຶ້ນຊ້າໆ ນີ້ ລຳນ້ອຍໆໜຶ່ງ ຢ້ານຕາຍບໍ່ຈັກເນາະ. ດຽວຟັງເບິ່ງອີກຈັກສອງສາມມື້ເນາະ ຖ້າມັນບໍ່ຂຶ້ນ ເຮົາກະຊິຕັດມາເສີມເລີຍໄດ໋ນີ້ ຕັດມາເສີມໂລດ ຕັດມາໃສ່ເນາະ ຢ້ານມັນຕາຍຫຼາຍເນາະ ເພາະວ່າມັນລຳນ້ອຍເດ້ທຸກຄົນ. ກຳລັງປູກມັນແລ້ວມື້ເຊົ້ານີ້ເນາະ. ໃຜຮູ້ວິທີເນາະ ວິທີຮັກສາມັນເນາະທຸກຄົນ ໃສ່ຝຸ່ນບໍ່ ໃສ່ຝຸ່ນລຸ້ນໃດເນາະ ໃສ່ຝຸ່ນຫຍັງກະແນະນຳແດ່ເດີທຸກຄົນ. ຝຸ່ນໃສ່ມັນນີ້ນະທຸກຄົນ ຝຸ່ນໃສ່ມັນ ວ່າມັນຊິໃສ່ສູດໃດເນາະ ຈັ່ງຊິງາມ ຈັ່ງຊິເປັນຫົວດີນະທຸກຄົນ. ໂຕນີ້ຕາຍແລ້ວນີ້ ຄືບໍ່ທັນຕາຍ ເຫັນບໍ່? ຮຽບຮ້ອຍເນາະ ຊິໄດ້ຕັດມາເສີມ ເສີມໃສ່ ໂຕຕາຍກະຕາຍ. ເຮັດມັນທຸລະກິດປີແລກຊິເປັນຈັ່ງໃດ ກະລອງມາຕິດຕາມເບິ່ງນຳກັນທຸກຄົນ. ໂຕນີ້ເກີດແດ່ ໂຕຕາຍແດ່. ຝົນຕົກຢູ່ຄູ່ມື້ໄດ໋ທຸກຄົນທາງນີ້ ໂອ້ ຝົນຕົກຄູ່ມື້ ຊ່ວງນີ້ຝົນຕົກຄູ່ມື້ ຄູ່ມື້ເລີຍ ຊິເປັນຈັ່ງໃດເດ. ພາມາປູກໄດ້ສາມສີ່ມື້ເນາະ ປົ່ງຢູ່ນີ້ ປົ່ງຊ້າດີວ່າ ລຳນ້ອຍໆ ລຳໃຫຍ່ໄຄແດ່ທຸກຄົນເອີຍ ມັນຈັ່ງປົ່ງໄວ ຄາວດຽວຄືຈັ່ງວ່າເປັນໜໍ່ຂຶ້ນໄວ ເປັນໄວເລີຍ. ຕົວມັນສົມບູນ. ໂຕມັນສົມບູນເນາະ ມັນກະປົ່ງໄວເຕີບ. ໂຕບໍ່ສົມບູນມັນກະນານປົ່ງ ຫຼືອາດຊິຕາຍນຳພ້ອມເນາະ. ກຳລັງຊິປົ່ງຮາກ. ເອົາຈັບຂຶ້ນມາເບິ່ງກໍໄດ້ຂ້ອຍ. ປູກຮຽບຮ້ອຍ ຕໍ່ໄປກໍມີແຕ່ຮັກສາ ຮັກສາບໍ່ໃຫ້ຫຍ້າມັນຂຶ້ນນະທຸກຄົນ. ແລ້ວກໍເຮັດນາແດ່ເນາະ ເຮັດນາໃນທົ່ງຂອງເຮົາເອງນີ້ແຫຼະ. ໄດ້ໜ້ອຍຫຼາຍສ່ຳໃດກໍຈັ່ງວ່າກັນທຸກຄົນ. ໂອ້ຍ ຍັງຢູ່ ຍັງຢູ່ໄຮ່ຢູ່ນາຄືເກົ່າເນາະ. ດຽວວັນຈັນຊິເຂົ້າເມືອບ້ານທຸກຄົນ ເມືອເຮັດທາງຄືເກົ່າ ເມືອເທຄອນກຣີດທາງເຂົ້າບ້ານຄືເກົ່າເນາະ. ບໍ່ໄດ້ເມືອນຳເຂົາຊັ້ນໜຶ່ງ ວັນຈັນເຮົາກໍບໍ່ໄດ້ເມືອ ເມືອຄາບປູກມັນ ເຮົາກໍຂາດຄົນໜຶ່ງ. ຈັດໄປທຸກຄົນ. ໂຕລົ້ມກໍລົ້ມເນາະທຸກຄົນ ເພາະວ່າເຮົາບໍ່ໄດ້ຝັງເລິກເນາະ ຝັງສ່ຳມັນຢູ່ວ່າຊັ້ນຊະ. ຄືນານ ຄືລຳໂຕມັນສົມບູນ ມັນກໍຊິເກີດໄວເນາະ. ນີ້ ນ້ອຍຢູ່ ແຕ່ມັນເກີດໄວ. ນ້ອຍແຕ່ມັນເກີດໄວນີ້. ໂຕບໍ່ເກີດໄວກໍຊິໄດ້ມາເສີມໃໝ່ແລ້ວນີ້ ຕັດມາແຊ່ລຳມັນໃໝ່ ແຊ່ໃໝ່ ແລ້ວກໍມາຫາເລາະເບິ່ງ ໂຕໃດມັນບໍ່ເປັນຕາກໍເອົາອອກເລີຍ ເອົາຖິ້ມ ແລ້ວກໍໃສ່ໃໝ່. ນີ້ ໂຕນີ້ ຊິເປັນຈັ່ງໃດນີ້ ໂຕນີ້ ຄືບໍ່ທັນເປັນຫຍັງເລີຍນີ້ ຈັກຊິເປັນຈັ່ງໃດນີ້. ລຳຂົນຕາງ່ອນອັນນີ້ ຈັກຊິເປັນຈັ່ງໃດ ເອົາ ປະໄວ້ກ່ອນ ມື້ຮືນ ມື້ຮືນ. ໂຕນີ້ກະນານເກີດ ພັນສີແດງ ຈັກແມ່ນພັນອີ່ຫຍັງແດ່ ພັນປະສົມ ພັນແດງ ພັນ ຊິເລາະເບິ່ງເບິດສວນຫັ້ນແຫຼະທຸກຄົນ. ສາມ ອັນນັ້ນເນາະ ດຽວເລາະເບິ່ງມັນກ່ອນບາດໜຶ່ງ ຈັກທິດໜຶ່ງເນາະ ຄັນບໍ່ເປັນຕາກໍຈັ່ງຊິຕັດມາເສີມມັນໂລດ ດຽວມັນຊິເສຍຫາຍ ເສຍຫາຍຫຼາຍລ້ານໂຕນີ້ ຖ້າມັນບໍ່ເກີດ. ລໍໄປນີ້ແຫຼະ ກໍຊິເອົາໄວ້ ເອົາໄວ້ເສີມເນາະ ລຳ ນີ້ ໃຜຮູ້ວ່າພັນຫຍັງນີ້ເນາະ ແຕ່ວ່າມັນເປັນສີແດງໆນະທຸກຄົນ ນີ້ ອອກແດງໆທຸກຄົນ ນີ້ ສີແດງໆເຫຼືອງໆເນາະ ຈັກພັນແບບໃດແຫຼະ ບໍ່ຮູ້ຄືກັນ. ເອົາໄວ້ເສີມ ຕັດສີ່ຫ້າທ່ອນ ຊຸມນັ້ນກໍເອົາໄວ້ໃຫ້ລູກເນາະ ລູກບໍ່ທັນພໍວ່າຊັ້ນ ນີ້ ລູກຍັງໄປ ບໍ່ທັນມາເອົາ ຍັງຢູ່ ຫຼາຍເຕີບພຸ້ນແຫຼະ ພັນດຽວກັນ ພັນແດງຄືກັນໄດ໋ນີ້. ດຽວລາວມາເອົາກະຈັ່ງອັນໃຫ້ລາວ ຟັນຕາໃຫຍ່. ຫັ້ນແນ່ເນາະ ຈັກຊິເຟາະຫຼືບໍ່ຂອງລາວກະຫຼາຍ. ບັນຍາກາດຍາມແລງເນາະທຸກຄົນ ທ້ອງຟ້າສີສົດໃສ. ຊ່ວງນີ້ກະລະດູຝົນລະ ເຂົ້າສູ່ລະດູຝົນອັນດີອັນລໍລະເນາະ ລະດູເຮັດໄຮ່ເຮັດນາລະທຸກຄົນ. ຊ່ວງນີ້ກະຮອດລະດູຝົນອັນດີລະເນາະທຸກຄົນ ລະດູຝົນ ຍາມຝົນລະ ຊ່ວງເຮັດໄຮ່ເຮັດນາລະທຸກຄົນ ນີ້ ເຕັມທີ່ເລີຍເນາະ ໃນຊ່ວງເຮັດໄຮ່ເຮັດນາ ຕຽມກັນເລີຍ ບັນຍາກາດໂຄດດີລະຊ່ວງນີ້. ຈັດໄປທຸກຄົນ. ບໍ່ມີຫຍັງຊິຖ່າຍໃຫ້ເບິ່ງເນາະ ຢູ່ໄຮ່ຢູ່ນາ. ດຽວເຂົ້າເມືອບ້ານຈັ່ງຊິຖ່າຍບັນຍາກາດໃຫ້ເບິ່ງເນາະ ເຮັດຖະໜົນຫົນທາງຮອດໃສແລ້ວເນາະ ຊິອັບເດດໃຫ້ເບິ່ງເນາະ. ໃກ້ເຂົ້າມາ ມໍ່ເຂົ້າມາທາງແຍກເຮົາເຂົ້າເຮືອນເຮົາແລ້ວບໍ່ເນາະທຸກຄົນ. ດຽວຊິເບິ່ງເນາະ ຊິຈອດກັນຫຼືບໍ່ເນາະ ກັບໂຕເສັ້ນເຮັດອອກມາຈາກທາງໃນບ້ານ ເຂົ້າເມືອທາງນັ້ນເນາະ ແລະແຖວບ້ານເຮົາ. ດຽວຈັດໄປເບິ່ງນຳກັນໃນຄລິບໜ້າເນາະທຸກຄົນ. ວ້າວ ສຸດຍອດ. ນີ້ກໍແຊ່ນ້ຳມັນໄມ້ໜ້ອຍໜຶ່ງທຸກຄົນ. ນີ້ ແຊ່ໄວ້ປູກ ແຊ່ໃສ່ນີ້ນ້ຳເນາະ ນ້ຳຕົວແຊ່ມັນເນາະທຸກຄົນ. ໃຜຮູ້ວິທີ ເຂົາວ່າເອົາໄວ້ຫົດໄດ້ບໍ່ທຸກຄົນ? ເອົາໄວ້ຫົດນະ ໂຕປູກຫັ້ນເນາະ. ເຮົາກໍເລີຍເອົາໄວ້ເນາະ ເອົາໄວ້ໄປຫົດ ຫົດບ່ອນໂຕປູກຊຸມນັ້ນເດ້. ເຂົາວ່າເອົາຫົດໄດ້ເນາະ ກໍເລີຍເອົາໄວ້ກ່ອນ ຫັກໝິ່ນເນົ່າໆ. ໂຕຜູ້ກໍຍັງຫຼາຍ ຍັງຕັດບໍ່ທັນໄດ້. ຮະ? ໂອ້ຍ ມາຢ້ຽວໂລດ ມາຢູ່. ມາຮອດກະຖ່າຍໃຫ້ເບິ່ງຈັກເລັກຈັກນ້ອຍເນາະທຸກຄົນ. ດຽວມື້ໜ້າຈັ່ງຊິຖ່າຍໃຫ້ເບິ່ງໃໝ່ເນາະ. ຄລິບນີ້ກະບໍ່ມີຫຍັງຫຼາຍ ມາເວົ້າຫຼິ້ນເວົ້າຫົວໃຫ້ທຸກຄົນຟັງເນາະ. ຄລິບນີ້ກະຂອບໃຈຫຼາຍໆເນາະ ທີ່ເຂົ້າມາເບິ່ງຕິດຕາມຮັບຊົມເນາະ. ບາຍບາຍ ພໍ້ກັນໃນຄລິບໜ້າ.